ຄືຊຸມນ້ອງວ່າຍັງບໍ່ມີແຟນເນາະ ຍັງບໍ່ມີໃຜເຄີຍມີແຟນແມ່ນບໍ່? ບໍ່ມີ. ເຄີຍລົມຢູ່ບໍ່ໃສ່ຜູ້ບ່າວ? ບໍ່ເຄີຍ. ບໍ່ເຄີຍ ແລ້ວກໍບໍ່ເຄີຍຜູ້ບ່າວມາລົມອີກບໍ່? ມີບໍ່ ແບບວ່າກາງຄືນມີຜູ້ບ່າວມາລົມບໍ່? ບໍ່ມີ. ບໍ່ມີ. ສ່ວນຫຼາຍເອົາຜົວນີ້ແມ່ນປະມານ 13 14 ປີແມ່ນບໍ່? ແບບເຂົາເຈົ້ານີ້ແບບວ່າໃຫຍ່ຂຶ້ນມາ ຂຶ້ນມາແລ້ວຟາດໂລດ ຟາດ. ໃຜມີແຟນແລ້ວໃນນີ້? ບໍ່ມີແຟນ. ນ້ອງເພງມີແລ້ວບໍ່? ບໍ່ມີ. ຍັງໂສດໄປບໍ່ນີ້? ໂສດເບິດ. ໂສດເບິດ. ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ອອກມາເລາະຊົນນະບົດຄືເກົ່າ ມາກັບບ່າວຜູ້ໄທສອງຄົນ. ມື້ນີ້ວ່າຊິມາຫາທີມງານຜູ້ໜຶ່ງ ເພາະວ່າເພິ່ນແຊັດຫາວ່າມາຫຼິ້ນບ້ານນ້ອງແດ່ ບໍ່ຮູ້ວ່າເພິ່ນມີຜູ້ສາວຫຼືຫຍັງ ເພິ່ນຖ້າຢູ່ ເພິ່ນກໍຖ້າ ເພິ່ນຢູ່ເທິງເຮືອນນະພີ່ນ້ອງເອີຍ. ຈັກຖ້າເບິ່ງ ຖ້າຕິດຕາມນຳກັນ ຜູ້ສາວຊິໂສດຫຼືບໍ່ໂສດ ຫຼືວ່າເປັນຈັ່ງໃດ ຊົນເຜົ່າຫຍັງ ຈັກຖ້າເບິ່ງລາຍລະອຽດນຳກັນ. ພຸ້ນແຫຼະ ບ່າວຜູ້ໄທເພິ່ນຢູ່. ສະບາຍດີບ່າວຜູ້ໄທ. ໂອ້ຍ ສະບາຍດີ ສະບາຍດີ FC ບ່າວໄກ່ ສະບາຍດີ. ມີຜູ້ສາວຢູ່ຕິມື້ນີ້? ມີຢູ່ ຜູ້ສາວເພິ່ນເຫັນສອງສາມຄົນນີ້ແຫຼະ. ສອງສາມຄົນເນາະ. ຫາກງາມຢູ່ເດ້. ງາມຢູ່. ກໍເບິ່ງໃຫ້ FC ໄດ້ເບິ່ງເອົາແຫຼະວ່າຜູ້ງາມ. ຈັ່ງຖ້າເບິ່ງນຳກັນເນາະ. ແມ່ນ. ວ່າເປັນຈັ່ງໃດ ຜູ້ເຈົ້າບ້ານເພິ່ນ ເພິ່ນຊິນຳພາໄປມື້ນີ້. ຢູ່ເທິງເຮືອນຂອງສາວໆເນາະ ບ່າວໄກ່ເນາະ. ແມ່ນ ໆ ມີແຕ່ຜູ້ງາມພີ່ນ້ອງເອີຍ. ຄືອາລົມດີແທ້ ຫົວເລີຍ ຍິ້ມເລີຍ. ຍິ້ມຕະຫຼອດເນາະ. ສະບາຍດີເນາະ ສະບາຍດີແດ່. ແນວໃດ ສະບາຍດີ ສະບາຍດີເປັນບໍ່? ບ້ານສວນ. ບ້ານນາກະຈາມ. ບ້ານສວນເນາະ ບ້ານສວນບໍ່? ບ້ານສວນເນາະ ບ້ານສວນ. ເອີ ບ້ານສວນ. ພີ່ນ້ອງເອີຍ ນ້ອງໆເພິ່ນຍັງບໍ່ຮູ້ພາສາລາວພີ່ນ້ອງເນາະ. ບໍ່ຮູ້ພາສາລາວບໍ່? ຄືວ່າຮູ້ຢູ່ ຮູ້ບໍ່? ບໍ່ຮູ້. ຮູ້ແບບຮູ້ນ້ອຍໆ ໜ້ອຍໜຶ່ງເນາະ. ຮູ້ບໍ່ຫຼາຍເນາະ. ອໍ ນ້ອງສາວຫຍັງນີ້? ນ້ອງສາວຫຍັງ? ຊື່ຫຍັງ? ຊື່ຫຍັງພຸ້ນນະ? ຊື່ຫຍັງເກາະ? ນັ້ນລະມຶງ. ເພງ. ຮະ? ຊື່ເພງ. ເພງ ເພງເຈົ້າ ເພງສະຕິງມາ ເພງລູກທຸ່ງ. ຊື່ນ້ອງຊື່ເພງເນາະ ບໍ່ແມ່ນຊື່ລຳເນາະ ຊື່ເພງ. ບັດນ້ອງອັນນີ້ຊະ ຊື່ຫຍັງ? ອາເທດ. ຮະ? ອາເທດ. ອາເທດ. ອາເທດ ອາເທດ ອາເທດ. ນີ້ເດ້ຊັ້ນ ອາທາດ. ນ້ອງຊື່ຫຍັງ? ອຸ່ນ. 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 ກອດອຸ່ນ ຄັນບໍ່ກອດກໍບໍ່ອຸ່ນ. ຄືຊິອຸ່ນຢູ່ ເວົ້າໄທເບິ່ງ ຫຸ່ນອັນນີ້ອຸ່ນ ຫຸ່ນ ອຸ່ນເນາະ ຫຸ່ນໃຫຍ່ໆນີ້ຄືຊິອຸ່ນຢູ່ ກອດກັນນະພີ່ນ້ອງເອີຍ. ສາວອຸ່ນ ສາວເທດເນາະ ສາວເທດ ສາວເພງ ສາວເພງ ພີ່ນ້ອງເອີຍ ສາມຄົນ ສາວເພງ ສາວເຜົ່າມັງກອງເນາະ. ແມ່ນ. ມີແຕ່ຜູ້ງາມພີ່ນ້ອງເອີຍ ຜູ້ສາວ ຊິນ້ອງວ່າ ຊິນ້ອງງາມຢູ່ບໍ່? ອໍບໍ່? ຕາເບິ່ນອໍ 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 ໂອ້ຍ ອໍແລ້ວ ບໍ່ງາມເນາະ ຕາເບິ່ນອໍ ບໍ່ງາມ ບໍ່ງາມ ເອີ ຄັນອໍງາມແລ້ວ ງາມເນາະ. ຜູ້ສາວຢູ່ບ້ານນ້ອງນີ້ຫຼາຍບໍ່? ຫຼາຍບໍ່ນ້ອງ? ຜູ້ສາວຢູ່ບ້ານນ້ອງຫຼາຍບໍ່ ຫຼືບໍ່ຫຼາຍ? ສະເອີຍບໍ່? ຫຼາຍບໍ່? ດາຊະວີດັບເນຍ ຕາດັງຕາເບິ່ນນັບ. ເອີ ຕາເບິ່ນນັບ ເບິດບໍ່ໝູ່ຈິດ ໄດ້ບໍ່ 10 ຄົນ? ໄດ້. ຫຼາຍຢູ່ແຕ່ບໍ່ໄດ້ນັບ. ຫຼາຍແຕ່ບໍ່ໄດ້ນັບເນາະ. ວ່າເຮືອນເພິ່ນກໍຢູ່ໃກ້ແຄມເຊເນາະ ບໍ່ໄກເນາະ. ແມ່ນ ແສງຕາດໆຢູ່ພີ່ນ້ອງເອີຍ ຖ້າໄປທາງພຸ້ນກໍຊິແມ່ນເປັນນ້ຳເຊເດີພີ່ນ້ອງເອີຍ. ນ້ອງບໍ່ໄດ້ຮູ້ພາສາລາວເນາະ ບໍ່ເປັນພາສາລາວ ຕາດັງເນາະ ຕາດັງລຶເນາະ. ເອີ ຕາດັງລຶ ເປັນຢູ່ ແຕ່ເພິ່ນບໍ່ກ້າເວົ້ານະ ບາງເທື່ອ ສ່ວນຫຼາຍເປັນນະແຖວນີ້ນະ. ເປັນຢູ່ ຊິແມ່ນ ຄືຊິເປັນຢູ່ພາສາລາວ. ຮູ້ຢູ່ເນາະ ຮູ້ບາງຄຳເນາະ ແມ່ນບໍ່? ສາວອຸ່ນເປັນຢູ່ ຄືຊິແມ່ນເນາະ. ເຄີຍໄປເຮັດວຽກຢູ່ບໍ່? ເປັນ. ໃຜເຄີຍໄປເຮັດວຽກໃນນີ້? ບໍ່ເຄີຍ. ຍັງບໍ່ເຄີຍ. ບໍ່ເຄີຍໄປເຮັດວຽກຢູ່ສະຫວັນບໍ່? ມີແຕ່ເຮັດວຽກຮັບຈ້າງແຖວນີ້ຊື່ໆ ແຖວບ້ານເນາະ. ສາວເພງນີ້ບໍ່ເຄີຍບໍ່ໄປເຮັດວຽກ? ເຄີຍບໍ່? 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 ບໍ່ເຄີຍ. ບໍ່ເຄີຍເນາະ. ເອີ ເອີ ນ້ອງສາວເພງ ງາມໆເນາະ. ມີແຕ່ຜູ້ງາມເດ້ພີ່ນ້ອງເອີຍ. ແມ່ນໆ ມີແຕ່ທີມງານລະຂີ້ຮ້າຍສອງຄົນ ບ່າວໄກ່ກັບບ່າວຜູ້ໄທ ຂີ້ຮ້າຍ ຂີ້ຮ້າຍ. ເປັນສາວແລ້ວເດ້ບ່າວຜູ້ໄທ. ແມ່ນໆ ບ້ານເພິ່ນຖືວ່າແຕ່ງງານໄດ້ເນາະ ສ່ຳນີ້ເນາະ. ໄດ້. ໄດ້ ແຕ່ງງານນີ້ໄດ້ແລ້ວເນາະ ສ່ຳນີ້ເນາະ. ເອົາຜົວນີ້ໄດ້ແລ້ວ ເອົາລູກເອົາຜົວເນາະ. ອໍ ເພາະເຂົາເຈົ້າໃຫຍ່ແລ້ວເດ້ ບ່າວຜູ້ໄທ ສ່ຳນີ້. ແມ່ນໆ ສະເລ່ຍກໍອາຍຸປະມານ 15 ປີ 14 15 ປີແລ້ວ. ນ້ອງອາຍຸຈັກປີແລ້ວນ້ອງ? 17. 18. 17 18. 16 ປີເນາະ. ບ້ານນ້ອງນີ້ຊະ ນ້ອງເທດ 16 ປີ. 16. ບ້ານນ້ອງເດ້? 14. 14. ອໍ ຄິດວ່າ 18 19 ລະ. ຄືຊິແມ່ນແນວຕາມນ້ອງມັບເດ້. ກິນຕາເວັນມາເລີຍ ເຖົ້າແມ່ນ. ອໍ 18 19 ແລ້ວເຖົ້າ. ອໍ ຮອດ 19 ນີ້ເຖົ້າບໍ່? ຮອດ 20 ນີ້ແຮງເຖົ້າເນາະ. ຜູ້ບ່າວບໍ່ມັກອີກບໍ່ 18 19 ປີ? ມັກບໍ່? 19 ແລ້ວມັກ. ມັກ. ສະແດງວ່າ ຄືວ່ານ້ອງເພິ່ນເມື່ອກີ້ວ່າ 18 19 ຄືວ່າເຖົ້າເນາະ ລາວວ່າເນາະ. ເຖົ້າ. ແຕ່ວ່າ ໂອ້ ຄັນຄືເຮົານີ້ຍັງທຳມະດາຢູ່ເນາະ. ກຳລັງຂຶ້ນສາວນະ ແຕ່ວ່າ 18 19 ເລີຍ. ສ່ວນຫຼາຍເອົາຜົວນີ້ແມ່ນປະມານ 13 14 ປີແມ່ນບໍ່? ແລ້ວເຂົາເຈົ້ານີ້ແບບວ່າໃຫຍ່ຂຶ້ນມາເລີຍ ຂຶ້ນມາແລ້ວຟາດໂລດ. ຟາດ ເດັດໂລດ ຄັນວ່າດອກໄມ້ກໍເດັດໂລດ ເປັນດອກກໍໄດ້. ເອີ ພີ່ນ້ອງເອີຍ ມີຢູ່ຕິຜູ້ບ່າວມາລົມນະ ມີບໍ່? ບໍ່ມີ. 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 ໃຜມີຜູ້ບ່າວໃນນີ້? ເອົາ ໃຜມີແຟນໃນນີ້? ບໍ່ມີແຟນ. ນ້ອງເພງມີແລ້ວບໍ່? ບໍ່ມີ. ບໍ່ມີ. ຍັງໂສດເບິດບໍ່ນີ້? ໂສດເບິດ. ໂສດເບິດ. ເອົາຢູ່ບໍ່ຜູ້ບ່າວ ຜູ້ບ່າວຊິລົມນະ ເອົາບໍ່ຜູ້ບ່າວ? ບໍ່ມີ. ບໍ່ມີນະຜູ້ບ່າວເພິ່ນຊິລົມ. ເອີ ຜູ້ບ່າວ ຄັນມີຜູ້ບ່າວຊິລົມນີ້ເອົາບໍ່? ມີຄົນຊິລົມ. ເອົາ. ເອົາເນາະ. ຄົນໄທ ບ່າວໄທກໍເອົາບໍ່ ຜູ້ຊິລົມ? ເອົາ. ເອົາບໍ່? ນາວຮາເລຢູ່ນີ້ ນາວຮາເລ. ເອີ ເພິ່ນເບິ່ງຢູ່ເດ້ນີ້. ເອີ ນາວເບິ່ງຢູ່ເດ້ນີ້. ລາວ ເຂົາເບິ່ງຢູ່ນີ້ ຕອນນີ້ເຂົາວ່າສາວເພງຄືວ່າງາມໆ ເຂົາ. ສາວເພງ. ສາວເພງ. ຄົນມີດົນຕີໃນຫົວໃຈ. ແມ່ນໆ ບໍ່ຕ້ອງຟັງເພງ ຈະເປີດເພງເຈົ້າເອງກໍມ່ວນເລີຍເນາະ. ອັນນີ້ນີ້ຢູ່ເຮືອນໃຜ? ເຮືອນນ້ອງເນາະ. ອໍ ເຮືອນ ເຮືອນນ້ອງ ນ້ອງອຸ່ນ. ນ້ອງອຸ່ນ ເອີ. ເຮືອນນ້ອງໃຫຍ່ເນາະ. ບ້ານໂຕບູດກັນແກ. ໃຫຍ່ ໃຫຍ່ຄືຄົນເນາະ. ໃຫຍ່ຄືຄົນ. ພີ່ນ້ອງ ພີ່ນ້ອງເບິດບໍ່? ເຮືອນຫຼັງໃຫຍ່ໆນີ້ ພີ່ນ້ອງກັນບໍ່? ພີ່ນ້ອງບໍ່? ພີ່ນ້ອງເນຍ. ອໍ ຕາປືດໆແຍະເລີຍ ພີ່ນ້ອງ. ປືດແຍະ ລອຍເອັມໄອແຍະ. ເອີ ເອັມໄອເນຍ. ແມ່ນແປນຳແມ່ນບໍ່ໄດ້ ບາງເທື່ອເພິ່ນບໍ່ເຂົ້າໃຈເດ້. ເພິ່ນວ່າເຮືອນຫຼັງໃຫຍ່ໆນີ້ ສາມສີ່ຫຼັງນີ້ແບບອ້າຍນ້ອງເພິ່ນເບິດ. ອໍ ເຮັດນຳກັນເພິ່ນວ່າ ຢ້ານລືມກັນເນາະ. ແນວອື່ນບໍ່ໄດ້ໃຫຍ່ຕິ ແບບເສົາຕີນເສົາຕີນຫຍັງນະ ບໍ່ໄດ້ໃຫຍ່ຕິ? ໃຫຍ່ແຕ່ເຮືອນຕິ? ແບບວ່າເສົາອຸ້ມພັດ ເສົາບັກໃຫຍ່ໆ ຕີນເສົາບໍ່ໄດ້. ແນວວ່າ ສະຫຼຸບແລ້ວນ້ອງໆກໍຍັງໂສດເນາະ. ແມ່ນ. ເພາະວ່າບ້ານນີ້ສັນຍານບໍ່ຈະສູ່ມີແມ່ນບໍ່? ສັນຍານໂທລະສັບມີບໍ່? ສັນຍານ ບໍ່ມີ. ບໍ່ມີເນາະ. ມີກໍໜ້ອຍໜຶ່ງ ພໍໄດ້ໂທຊື່ໆແມ່ນບໍ່? ໂທເບີໂທຫຍັງນັ້ນໄດ້ຢູ່ບໍ່? ໄທ ຕາມເຮົາເບິ່ງ. ຄືແຫຼະ ຢູ່ກໍໄດ້. ຢູ່ໃສ? ຢູ່ກົກຂາມພຸ້ນ. ອໍ ສະເພາະເຫັນເຂົາໄປນັ່ງຢູ່ຫັ້ນພຸ້ນນັ້ນເນາະ. ຄິດວ່າເຂົາໄປນັ່ງຫຍັງຢູ່ຫັ້ນ ແມ່ນເຂົາຫຼິ້ນໂທລະສັບຢູ່ພຸ້ນເນາະ. ຄືຊຸມນ້ອງວ່າຍັງບໍ່ມີແຟນເນາະ ຍັງບໍ່ມີໃຜເຄີຍມີແຟນແມ່ນບໍ່? ບໍ່ມີ. ເຄີຍລົມຢູ່ບໍ່ຊະຜູ້ບ່າວ? ບໍ່ເຄີຍ. ບໍ່ເຄີຍ. ແລ້ວກໍບໍ່ເຄີຍຜູ້ບ່າວມາລົມອີກບໍ່? ມີບໍ່ ແບບວ່າກາງຄືນມີຜູ້ບ່າວມາລົມບໍ່? ບໍ່ມີ. ບໍ່ມີ. ອໍ ເປັນຫຍັງ ອາຍະວ່າຫຍັງ? ໃຜ? ອາຍະບໍ່? ແມ່ເຖົ້າ. ອາຍະນ້ອຍ. ເອີ ເນາະ ໃຊ່ ຢູ່ເຮືອນຜູ້ດຽວບໍ່ມື້ນີ້ນະ? ເອີ ດົງມານະ. ພໍ່ແມ່ໄປໃສ? ເຍໂນນັ້ນ. ຮະ? ຮ້ອງໄຫ້? ເຍໂນລະລະ. ໄປໄຫ້. ເອີ ໄປຮູດເຂົ້າບໍ່ເນາະ? ໄປຮູດເຂົ້າ. ອໍ ເດີລະ ຮ້ອງໄຫ້. ແຕ່ເພິ່ນເບິ່ນໄທ. ອໍ ອອກເຮັດຫຍັງຊະ? ມາຈາກວິກ. ອໍ ບໍ່ໄດ້ເຮັດໄຮ່ ແຕ່ວ່າທາງໄມ້ວິກ. ອໍ ທາງຫຍ້າທາງປ່າຕິ ບໍ່ໄດ້ທາງຕິໄມ້ວິກນີ້. ທາງຫຍ້າໃນໄມ້ວິກເນາະ. ຄັນວ່າໂສດມີຄົນລົມຢາກລົມເນາະ ລົມເນາະ. ນ້ອງເພງນີ້ລົມບໍ່ນ້ອງເພງ? ເອົາບໍ່ຜູ້ບ່າວນະ? ອີດບໍ່? ອີດກັນບໍ່? ອີດບໍ່? ເອີ ອີດເນາະ. ສະແດງວ່ານ້ອງເພິ່ນເອົາ ນ້ອງກໍລົມໄດ້ເລີຍຕິນ້ອງຜູ້ບ່າວນະ. ບໍ່ວ່າຈະລົມບ່າວເນາະ ເອົາຜົວກໍຍັງໄດ້ເນາະ. ເຮັດກະຢາເຕະແລ້ວເຈົ້າເນາະ ສ່ຳນີ້ເນາະ ໄດ້ບໍ່? ໄດ້ແລ້ວເນາະ. ເຕະກັນເບິ່ງໝູ່ກໍມັກ. ເອີ ໄດ້ ຖ້າວ່າມີຜູ້ມັກເນາະ. ເອີ ຖ້າວ່າ FC ທ່ານໃດມັກກະຈີບໄປໄດ້ເນາະ ທັກໄດ້ເນາະ. ຈີບໄດ້ ທັກໄດ້ ແຕ່ວ່າສັນຍານບໍ່ຢາກມີປານໃດ ສັນຍານໂທລະສັບເນາະ. ແມ່ນ. ສັນຍານອິນເຕີເນັດ. ສັນຍານອິນເຕີເນັດ. ແຕ່ວ່າສັນຍານໂທລະສັບໂທເບີໂທຫຍັງນີ້ ໜ້າຈະໂອເຄຢູ່ເນາະ. ແມ່ນ ເວົ້າງ່າຍເນາະ. ແມ່ນ. ມີບໍ່ຊຸມນ້ອງຫຼິ້ນອັນນັ້ນ ຫຼິ້ນຫຍັງ ຫຼິ້ນເຟສ ຫຼິ້ນຫຍັງບໍ່? ມີໂທລະສັບຄູ່ຄົນບໍ່? ມີບໍ່? ເບີດແຍະບໍ່ໂທລະສັບ? ເບີດ. ເບີດແຍະ. ນ້ອງເພງກໍມີບໍ່? ເບິນບໍ່? ເບິນ. ນະ ຊື່ເຟສໄໝ? ຊື່ໃນເຟສນະ ເຟສນ້ອງເພງເອົາ. ເຟສນ້ອງເພງ. ຮະ? ຊື່ຫຍັງ? ໂສດ ໂສດ ໂສດ. ໂອ້ ໂສດໆ ພາສາໄທບໍ່? ໄທຫຼືລາວ? ລຽວ ສາວລຽວ ສາວລຽວ ສາວລຽວເນາະ ສາວລາວ. ໂສດໆ ພີ່ນ້ອງເອີຍ. ຈຸອ້າຍກໍໂສດຄືກັນ. ບ້ານນ້ອງເດ້ທ່ານ ເຟສບຸກຊື່ໃນເຟສ ເຟສ? ໂສດ ໂສດ. ຕົວລາວຕົວໄທ? ຕົວລາວ ຕົວລາວຄືກັນເນາະ. ໂສດໆ ຕົວລາວ. ທຸກມີແຕ່ໂສດ. ອັນຜູ້ອັນຮູບງາມໆຢູ່ໃນໂປຣໄຟນີ້ແມ່ນລົດນ້ອງໆ ຫຼືບໍ່? ຮູບເດີ ອັນເຈົ້າອາວກະກອກບໍ່? ຮະ? ໂສດໆ ອັນນີ້ກໍໂສດເນາະ ໂສດພາສາລາວຄືກັນ. ໂສດ ໂສດພາສາລາວ ອັນນີ້ໂສດຊື່ໆ ພາສາລາວ ໂສດຊື່ໆ ພາສາລາວ. ບ້ານນ້ອງອຸ່ນເດ້ຊະ ຊື່ເຟສອັນໃດນ້ອງ? ພາສາລາວ. ຮະ? ພາສາລາວ ພາສາລາວ. ອັນຊື່ໃນຊື່ເຟສນະ ຂຽນແນວໃດ? ໂສດໆ ນາງອຸ່ນໂສດໆ ນາງອຸ່ນໂສດໆ. ອໍ ນາງອຸ່ນ ນາງອຸ່ນໂສດໆ. ສະແດງວ່າມີແຕ່ຜູ້ໂສດບໍ່ນີ້ ຊື່ເຟສ ຕັ້ງເຟສແບບອັນນີ້ກໍສົມມາໂສດອີ່ຫຼີພີ່ນ້ອງເອີຍ. ອໍ ໂສດໆ ນາງໂສດໆເນາະ ນາງອຸ່ນໂສດໆ ນາງອຸ່ນໂສດ ໆ ນາງອຸ່ນໂສດໆ. ອັນນີ້ມັນໂສດບາດດຽວ ນີ້ໂສດ ໂສດສອງເທື່ອ ຕົວລາວ. ໂອ້ ຄືຊິໂສດອີ່ຫຼີແຫຼະເນາະ ບ່າວໄທ. ແມ່ນ ຄືຊິໂສດແລ້ວບັດນີ້. ຕາມມາກັບໂສດນີ້ຈັກເປີເຊັນ ໂສດ? ຈັກເປີເຊັນເນາະ? 100 100 ເລີຍເນາະ. ອໍ ມັນນ້ອງເພງເດ້ ຈັກເປີເຊັນເນາະ? 100 ເຕັມບໍ່? ເອີ ອໍ 100 ເລີຍ ໂສດ 100 ເປີເຊັນ ພີ່ນ້ອງເອີຍ. ຊຸມນ້ອງເວົ້າໂລດບໍ່ຜິດນະ ຊຸມນ້ອງເວົ້າເນາະ. ເອີ ຊຸມນ້ອງເວົ້າເປັນຢູ່ນະ ຊຸມນ້ອງບໍ່ຢາກເວົ້າຊື່ໆ ຢ້ານມັນຜິດແມ່ນບໍ່? ເວົ້າພາສາລາວ ຢ້ານບໍ່? ຢ້ານບໍ່ເວົ້າພາສາ ບໍ່ຜິດ. ໂອ້ຍ ບໍ່ຜິດ ພາສາລາວຜິດກໍເຂົາບໍ່ຈັບດອກ ຊ່ວຍບໍ່ຈັບດອກ ຊ່ວຍບໍ່ແມ່ນຕຳຫຼວດ. ແຕ່ເພິ່ນກໍລະແຕ່ຍ່າງ. ນ້ອງໆເພິ່ນເວົ້າພາສາລາວບໍ່ໄດ້ເນາະ ບ່າວໄກ່ເນາະ ກໍເພິ່ນຢາກອາຍໆໜ້ອຍໜຶ່ງ. ບາງຄຳມັນກໍຟັງໄດ້ ອັນນີ້ເວົ້າໄດ້ຢູ່ພີ່ນ້ອງ ແຕ່ວ່າ ເພາະວ່າ ບໍ່ເກັ່ງເພິ່ນວ່າ ເພາະວ່າຄັ້ງແລກທີ່ໄດ້ມາຖ່າຍ ນ້ອງໆເພິ່ນກໍຢາກຢ້ານໆແດ່. ເປັນຫຍັງ? ແສງ ແສງ ເອີ ເພິ່ນຫາເລາະຜູ້ສາວບໍ່? ບ່າວແສງ. ຄັນສົມມຸດວ່າເພິ່ນທັກມາລົມມານີ້ ໃຫ້ເພິ່ນເວົ້າພາສາຫຍັງຈັ່ງຊິເຂົ້າໃຈ? ພາສາໄທຮູ້ບໍ່? ພາສາໄທ ຊຸມນ້ອງຮູ້ບໍ່? ພາສາໄທກໍບໍ່ຮູ້. ພາສາໄທ ຄຸນພູດໄດ້ໄໝ? ຄຸນຮູ້ຈັກໄໝ? ຮູ້ຈັກແຕ່ພາສາບລູ ຫຼືວ່າພາສາຕົວເອງເນາະ ພາສາລາວ ແລະ ຕະລັງເນາະ. ພາສາໄທກະບໍ່ຮູ້ອີກບໍ່? ແມ່ນ. ມາຊຸມນ້ອງເບິ່ງໂທລະສັບນີ້ ເບິ່ງຫຍັງ? ເບິ່ງພາສາໄທຄືກັນ ເບິ່ງໜັງເບິ່ງຫຍັງ ເບິ່ງ ເດເມຍໂຕໜັງໂຕດັງໂຕ ຫຼິ້ນແຕ່ເຟສ ຫຼິ້ນແຕ່ເຟສ. ອໍ ອໍ ພີ່ນ້ອງເອີຍ ຖ້າວ່າລົມນີ້ກະຕ້ອງໄດ້ມີລ່າມແປເນາະ ບ່າວໄທເນາະ. ແມ່ນ. ສາວເພງ ສາວລຳ ສາວດາວເຕັ້ນ ກໍບໍ່ແມ່ນເນາະ ສາວອຸ່ນ ສາວເທດ ແລ້ວກໍສາວເພງ. ເອີ ເວົ້າຜິດແລ້ວກໍມີເພງຕ້ອງມີຟ້ອນມີລຳນຳ. ເອີ ບໍ່ ຄືແບບບ້ານນ້ອງນີ້ ແບບຜູ້ບ່າວມາຫຼິ້ນ ເຂົາຫຼິ້ນຢູ່ໃສ? ຄັນຜູ້ບ່າວເຂົາມາຫຼິ້ນ ແບບເຂົາມາຫຼິ້ນຜູ້ສາວນະ ເຂົາຂຶ້ນມາລົມຢູ່ເຮືອນບໍ່ເນາະ? ຂຶ້ນລົມຢູ່ເຮືອນບໍ່ ຫຼືວ່າຢູ່ລຸ່ມຢູ່ຕາລ່າງ? ຂຶ້ນຢູ່ເຮືອນເລີຍ. ພໍ່ແມ່ບໍ່ຮ້າຍບໍ່ຊັ້ນ ຜູ້ບ່າວຂຶ້ນມາຢູ່ເຮືອນ? ເຂົາບໍ່ຮ້າຍເນາະ ຄິດວ່າຢ້ານພໍ່ແມ່ຊຸນ້ອງຮ້າຍວ່າ ໂອ້ ເຂົາມາແຕ່ໃສອີກ ຜູ້ບ່າວນີ້ຂຶ້ນເຮືອນນີ້ ເຂົາບໍ່ໄດ້ຮ້າຍເນາະ? ບໍ່ ບໍ່ຮ້າຍ. ເອີ ເຂົາບໍ່ຮ້າຍ. ເອີ ມີແຕ່ໃຫ້ຂຶ້ນໂລດເນາະ. ເຂົາຂຶ້ນນີ້ຫຼາຍຄົນບໍ່? ຕົວຢ່າງຂຶ້ນສີ່ຫ້າຄົນກໍໄດ້ບໍ່? ຂຶ້ນໄປລົມຜູ້ສາວ ຫຼາຍບໍ່? ເຂົາມາແຕ່ລະເທື່ອ ສົມມຸດເຂົາມາລົມນະ ໄດ້ ສະເອີຍບໍ່? ໄດ້ບໍ່? ສີ່ຫ້າຄົນໄດ້ບໍ່? ຫື? ມີບໍ່? ຈັກຄົນເອົາປະມານແຕ່ລະເທື່ອ? ມີ. ຮະ? ມີ. ມີເນາະ ສີ່ຫ້າຄົນແຫຼະ. ອໍ ປະມານສີ່ຫ້າຄົນ. ນ້ອງເພງນີ້ສະ ປະມານຈັກຄົນຂຶ້ນໄປຫາລົມນ້ອງ? ຫຼາຍສຸດຈັກຄົນ? ຊະນະໄດ້ບໍ່ ສີ່ຫ້າຄົນ? ເຕີບບໍ່? ສະແດງວ່າສົງໄສ ກັບເບິນເນາະ ກະຊິມີຢູ່ ອໍ ບ່າວໄທ ເພາະວ່າເປັນຮີດທາງເຂົາເດ້. ແມ່ນໆ ເພິ່ນວ່າມີນະ ມີປະມານສີ່ຫ້າຄົນ. ແບບເຊົ້າມຸດແຕ່ກວາງເລີຍບໍ່? ມຸດໃຫ້ເບະແຕ່ກວາງເລີຍ ມຸດແຕ່ກວາງເລີຍ. ອໍ ເຂົ້າໄປຢູ່ຫ້ອງເລີຍເພິ່ນນະ. ເຂົາ ເອີ ເຂົາຢູ່ ຫ້ອງເລີຍຮະ. ຄັນຜູ້ສາວນອນຢູ່ຫ້ອງ ກໍເຂົາລົມຢູ່ໃນຫ້ອງ. ຄັນນັ້ນແຫຼະ ກະໂມນເບະນີ້ ນ້ຳເປົ່າຈະກີ້ເອີຍ. ອໍ ຄັນຜູ້ສາວນອນຢູ່ໃສແລ້ວເຂົາໄປຢູ່ຫັ້ນເດ້ ບໍ່ໄກ. ຄັນນອນຢູ່ຕາລາງກໍຕ້ອງໄປຢູ່ຕາລາງເລີຍແຫຼະ. ນອນຢູ່ຫ້ອງ ເຂົ້າຢູ່ຫ້ອງ. ແມ່ນໆ ພີ່ນ້ອງເອີຍ. ໂອ້ ກໍຄືກັນເນາະ ຫາກພໍ່ແມ່ບໍ່ໃຫ້ເນາະ ມັນເປັນຮີດເນາະ ຮີດຊຸມນ້ອງແມ່ນບໍ່? ເຮັດແນວໃດເຂົາຈັ່ງຮູ້ວ່າມີຜູ້ສາວຢູ່ເຮືອນຫຼັງນີ້? ເຂົາຖາມໃຜ? ເຂົາໄປຖາມບໍ່? ຖາມໃນບ້ານນີ້ບໍ່? ຖາມແຕ່ລະເຮືອນບໍ່? ຖາມຜູ້ບ່າວບ້ານເຮົານັ້ນແຫຼະ. ອໍ ແບບຖາມຜູ້ບ່າວຢູ່ໃນບ້ານນີ້. ອໍ ຖາມວ່າຢູ່ໃສເຮືອນຜູ້ສາວເນາະ. ຄັນເຂົາບອກເດ້ເນາະ ຄັນມາຖາມອ້າຍນີ້ ໂອ້ຍ ຖາມຜູ້ສາວຢູ່ບ້ານອ້າຍ ອ້າຍບໍ່ບອກເດ້ອ້າຍ. ຊຸມນ້ອງບໍ່ໄດ້ນອນນຳກັນບໍ່? ບໍ່. ຊຸມນ້ອງນອນນຳກັນບໍ່? ບໍ່ໄດ້ນອນນຳກັນ. ມີໃຜນອນນຳກັນໃນນີ້ ບໍ່ມີບໍ່? ໃຜຊັ້ນໄປນອນຢູ່ເຮືອນບ່າວນັ້ນ ບ່າວແສງບໍ່? ນະ ເບະ ເບະ ດົງ ດົງແສງ. ເໝາະນະ. ມານະ ອະ ມານະ ໄປ ໄປນະ ກະມົນກິ ແລະ ເຍົາໄປນະ. ອໍ ອໍ ເບິດມາສະໄໝ. ອໍກວ່າ ອໍກວ່າອີກ. ງາມກວ່າ ອໍກວ່າ. ບ້ານນ້ອງ ນ້ອງເພງນີ້ສະນອນຢູ່ໃສ? ນອນຢູ່ໃສ ເຮືອນຕົວເອງບໍ່? ນ້ອງນອນຢູ່ໃສນ້ອງ? ຢູ່ເຮືອນໝູ່. ນອນຢູ່ເຮືອນໝູ່. ອໍ ອໍ ຈັກຄົນຊະນະ ຮຽນເບະ? ບ້ານ ບ້ານນະ ສອງຄົນ. ເຮົາເກະເອເປາະເນາະ. ແມ່ນຫຍັງ? ຢອກເພິ່ນວ່າຕອນແລງຊິໄປເດີ. ເຕະບໍ່? ເຕະບໍ່? ໄປເຕະກໍເຕະ ແຕ່ມັນເຕະກໍເຕະ ໄປໄດ້ບໍ່? ໄດ້ບໍ່? ໄດ້. ບໍ່ເຕະ ບໍ່ໄດ້ ບໍ່ໄດ້ເນາະ. ເປັນຫຍັງຄືບໍ່ໄດ້ເອົາ? ເປັນຫຍັງຄືບໍ່ໄດ້? ຢ້ານບໍ່? ຢ້ານຈັບເນາະ ໄປບໍ່ໄດ້ເນາະ ລາວເນາະ. ພີ່ນ້ອງ ເພິ່ນຢ້ານນະພີ່ນ້ອງ ບາງທີນ້ອງເພິ່ນກໍຢ້ານບາງທີເນາະ. ຈຸມເຮົາມາໂຈມຕີເພິ່ນວ່າແຫຼະນ້ອງຢ້ານ ຢອກນ້ອງຫຼາຍແລ້ວນ້ອງຢ້ານບໍ່? ຄັ້ງແລກເນາະພີ່ນ້ອງເອີຍ ເພິ່ນກໍຢ້ານ. ເຮືອນນ້ອງຢູ່ໃສ ນ້ອງເພງ? ເຮືອນນີ້ບໍ່ ຫຼັງນີ້ບໍ່? ໂອ້ ທາງຂ້າງນີ້ເນາະ. ເຮືອນໃກ້ໆນີ້ ເຮືອນອັນເຂົາມັດຄົນນີ້ບໍ່? ບໍ່ແມ່ນ ເຮືອນໂຕເນາະ ເຈາະກ້ອຍເນາະ. ເປັນຫຍັງເນາະ ເຈາະ ໂອເຄ ມັນຢູ່ ມັນກໍຢູ່. ຜູ້ໃດອັນນັ້ນນະ ພໍ່ລາວ ຫຼືວ່າເປັນພີ່ເປັນນ້ອງບໍ່? ອ້າຍ ອ້າຍ. ໂອ້ ອ້າຍແທ້ໆເນາະ. ຈັກຄົນໃນເຮືອນນ້ອງນະ? ມີຈັກຄົນໃນເຮືອນນ້ອງນະ? ຊະນະ ເຈັດແປດ ແປດຄົນເນາະ ແປດຄົນ. ປ້າ ແປດຄົນຢູ່ເຮືອນນ້ອຍໆ ແລ້ວກໍອ້າຍເພິ່ນເປັນບ້າເນາະ ເຂົາເຈົ້າມັດ ອ້າຍເພິ່ນມັດຢູ່ລຸ່ມນີ້ພີ່ນ້ອງ. ເຂົາໃສ່ ເປັນມາແຕ່ເກີດພຸ້ນເນາະ ລາວເນາະ ແມ່ນບໍ່? ມັນແຕ່ເກີດ ເກີດ ເກີດ ກຳລັງໄປເຮືອກັດກ້ວຍ. ແມ່ນແລ້ວ. ກໍເກີດນຳຫຼັງ ເກີດນຳຫຼັງ ໂອ້ໂຫເນາະ. ຄືຊິແມ່ນແລ້ວ ຢ້ານມາແຕ່ເກີດພຸ້ນແຫຼະ ເປັນແຕ່ເກີດພຸ້ນບໍ່ ຫຼືຈັ່ງໃດ? ພີ່ນ້ອງ ສາວຊົນເຜົ່າມັງກອງ ພີ່ນ້ອງ ກະງາມສ່ຳພີ່ນ້ອງເຫັນນັ້ນແຫຼະ. ງາມນະ ງາມເດີ ຂີ້ຮ້າຍກໍເບິ່ງເອົາ ພີ່ນ້ອງ. ທີມງານວ່າງາມເດ້ເນາະ. ນ້ອງອຸ່ນນີ້ກໍຊິຊົມຊື່ແລ້ວກອດອຸ່ນເນາະ ແມ່ນບໍ່? ນ້ອງເທດ ແລ້ວກໍນ້ອງເພງ ພີ່ນ້ອງເອີຍ. ໂອ້ ສາວເພງ ຮ້ອງເພງໃຫ້ຟັງແດ່ເດີນ້ອງ ນ້ອງຊື່ເພງ ເປີດເພງນ້ອງເດີ. ນ້ອງມີເພງບໍ່ຢູ່ໃນໃຈນ້ອງ ເພງຕົວໃດນ້ອງມັກ ເບິ່ນບໍ່ ເພງ ເພງມັກ ໄມ້ມັກ ຫຼືໃນມິດໄມ້ອະ ລຳຫັ້ນແຫຼະ. ຕະດັງ ຕະດັງ ລຳຕຳ. ອໍ ຮ້ອງບໍ່ເປັນແລ້ວບັດນີ້ ຊື່ເພງຢູ່ ແຕ່ວ່າຮ້ອງເພງບໍ່ເປັນ. ສົງໄສທາງພໍ່ແມ່ມັກມ່ວນ ບໍ່ຢາກໃຫ້ຊື່ເພງເນາະ. ຮ້ອງເພງຕະຫຼອດ ສົງໄສ ເປີດເພງຕະຫຼອດບໍ່ຈັກ. ຊິນ້ອງ ມື້ນີ້ບໍ່ໄດ້ໄປໃສບໍ່? ບໍ່ຢູ່ເຮືອນເບິດມື້ບໍ່? ດົງ ແມ່ນບໍ່? ອໍ ຢູ່ເຮືອນເບິດມື້ ພີ່ນ້ອງເອີຍ ເພິ່ນວ່າ. ນ້ອງໆເພິ່ນກໍຍັງບໍ່ຮູ້ພາສາລາວປານໃດ ກໍຍັງອາຍໆເນາະ ບ່າວໄທເນາະ. ແມ່ນ. ຄິດວ່າມາເທື່ອໜ້າຄືຊິບໍ່ອາຍເນາະ ເທື່ອໜ້າເນາະ. ມື້ໜ້າຊຸມອ້າຍມາອີກເດ້ ຈັກໜ່ອຍຊິເອົາເຟສຊຸມນ້ອງໄວ້ ແລ້ວກະມາຫາອີກ ໄດ້ເນາະ. ມາໄດ້ບໍ່? ເຕະບໍ່? ປະນີ້ ປະເຕະບໍ່? ເຕະ ເຕະນະ ໄດ້ເນາະ. ນ້ອງເພງນີ້ໄດ້ບໍ່? ມາຫາໄດ້ບໍ່? ໄດ້ ເຕະບໍ່? ໄດ້ບໍ່? ເຕະ. ຮະ? ໄປຮັບມັນຕະບັນເຊິງ ເຕະ ເຕະ. ໂອ້ ກະໂຕນຍາວຕະບັນກີຕະບັນເຊິງເລີ. ເອົາໄທເປັນລ່າມແປ ທັງແປ ທັງເປັນພາສາ ທັງແປນຳເດ້ພີ່ນ້ອງເອີຍ ທັງລ່າມທັງແປຢູ່ນຳກັນ. ພີ່ນ້ອງເອີຍ ກໍຊິໄດ້ອຳລາພາຈາກນ້ອງກ່ອນ ມາແລ້ວຈັ່ງຊິມາຫານ້ອງໃໝ່ເນາະ ບ່າວໄທເນາະ. ແມ່ນ. ເພາະວ່າເຮົາກໍຊິໄດ້ເລາະໄປເລື້ອຍໆ ພີ່ນ້ອງເອີຍ ຫານາງເອກໃໝ່ ເພື່ອໃຫ້ພໍ່ແມ່ພີ່ນ້ອງ FC ໄດ້ຕິດຕາມຮັບຊົມນຳກັນ ວິຖີຊີວິດຂອງນ້ອງໆ. ແຕ່ລະຊົນເຜົ່າ ຫຼືວ່າແຕ່ລະບ້ານ ພີ່ນ້ອງເອີຍ. ຈັ່ງພໍ້ກັນໃໝ່ເທື່ອໜ້າເດີ ຢູ່ດີມີແຮງເບິດສູ່ຄົນ. ບາຍບາຍແດ່.